ກອງປະຊຸມປຶກສາຫາລືເພື່ອກຳນົດມາດຕະການຄວບຄຸມ ແລະ ຕອບໂຕ້ການລະບາດຂອງພະຍາດໄຂ້ຍຸງລາຍຢູ່ແຂວງຈຳປາສັກ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ກໍລະກົດ 2019 ທີ່ຫ້ອງປະຊຸມພະແນກສາທາລະນະສຸກແຂວງ ພາຍໃຕ້ການເປັນປະທານຂອງທ່ານ ດຣ. ບຸນກອງ ສີຫາວົງ ລັດຖະມົນຕີກະຊວງສາທາລະນະສຸກ, ກົມອະນາໄມສົ່ງເສີມສຸຂະພາບ ກະຊວງສາທາລະນະສຸກ, ອົງການອະນາໄມໂລກປະຈຳ ສປປ ລາວ, ມີຫົວໜ້າພະແນກ, ຄະນະພະແນກ, ອຳນວຍການໂຮງໝໍແຂວງ, ມີພະແນກການອ້ອມຂ້າງແຂວງ, ຫົວໜ້າຫ້ອງການສາທາລະນະສຸກເກົ້າເມືອງ ໜຶ່ງນະຄອນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດວຽກງານສາທາລະນະສຸກ 6 ເດືອນຕົ້ນປີ ກ່ຽວກັບວຽກງານຄວບຄຸມພະຍາດໄຂ້ຍຸງລາຍ, ເຊິ່ງພາຍໃນແຂວງຈຳປາສັກມີການລະບາດຢ່າງແຜ່ຫຼາຍໃນປີ 2015 ແລະ 2019 ແລະ ໃນປີ 2013 ມີການລະບາດຢ່າງຮຸນແຮງ, ໂດຍມີຜູ້ຕິດເຊື້ອຈຳນວນ 4,500 ກໍລະນີ ແລະ ເສຍຊີວິດ 33 ກໍລະນີ. ສຳລັບບັນດາເມືອງຕ່າງໆທີ່ມີການລະບາດຮຸນແຮງແມ່ນ ເມືອງຈຳປາສັກ, ເມືອງໂພນທອງ, ເມືອງມຸນລະປະໂມກ ແລະ ມີກໍລະນີເສຍຊີວິດໃນແຂວງຈຳປາສັກທັງໝົດຫ້າກໍລະນີ ຄື ເມືອງໂພນທອງສອງກໍລະນີ, ນະຄອນປາກເຊໜຶ່ງກໍລະນີ, ເມືອງໂຂງ ແລະ ເມືອງປະທຸມພອນ ເມືອງລະໜຶ່ງກໍລະນີ. ເຊິ່ງເຫັນວ່າໃນປັດຈຸບັນນີ້ ພະຍາດໄຂ້ຍຸງລາຍໄດ້ມີການເພີ່ມທະວີລະບາດຢ່າງຕໍ່ເນື່ອງ, ໂດຍສະເພາະໄລຍະລະດູຝົນນີ້. ດັ່ງນັ້ນ, ພະແນກສາທາລະນະສຸກແຂວງຈຳປາສັກ ຈຶ່ງໄດ້ມີການເຝົ້າລະວັງຄວບຄຸມພາຫະນຳເຊື້ອ, ໂດຍໄດ້ແຕ່ງຕັ້ງພະນັກງານແຂວງລົງຊ່ວຍໃນແປດເມືອງ ແລະ ໜຶ່ງນະຄອນ, ແຈ້ງການໃຫ້ການນຳຂັ້ນເມືອງຮັບຜິດຊອບແຕ່ລະກຸ່ມ ເພື່ອຊີ້ນຳວຽກງານທຸກຂັ້ນ, ໂດຍອາໄສນັກຮຽນ, ຄູອາຈານ ແລະ ພະນັກງານອ້ອມຂ້າງເມືອງ ສົມທົບກັບພະນັກງານແພດ ໄດ້ແບ່ງກັນຮັບຜິດຊອບ ເພື່ອຕິດຕາມສຳຫຼວດໜອນນ້ຳທຸກໆອາທິດ, ພ້ອມທັງນຳພາປະຊາຊົນທຳລາຍຖິ້ມ. ໃນຕອນທ້າຍກອງປະຊຸມ, ທ່ານປະທານກໍໄດ້ມີຄຳເຫັນເພື່ອເປັນທິດຊີ້ນຳ, ໂດຍໄດ້ຍ້ອງຍໍຊົມເຊີຍ ແລະ ເຫັນດີເປັນເອກະພາບກັນໃນການຈັດຕັ້ງປະຕິບັດທີ່ຜ່ານມາ, ພ້ອມທັງເນັ້ນໃສ່ການຊ່ວຍເຫຼືອກໍລະນີຫາກມີຜູ້ທີ່ຕິດເຊື້ອ ແມ່ນໃຫ້ມີການປິ່ນປົວຢ່າງທັນການ ເພື່ອບໍ່ໃຫ້ມີການເສຍຊີວິດ, ໃຫ້ຄະນະຮັບຜິດຊອບຂັ້ນແຂວງປະສານສົມທົບກັບຂັ້ນເມືອງ ແລະ ຂັ້ນບ້ານໃຫ້ທົ່ວເຖິງ ເພື່ອຮ່ວມກັນຈັດຕັ້ງປະຕິບັດໃຫ້ຫຼຸດຜ່ອນ ແລະ ຕອບໂຕ້ພະຍາດໄຂ້ຍຸງລາຍໃຫ້ທັນເວລາ.